ໄດ້ເຫັນຄລິບນີ້ແລ້ວ ບ່າວພິມກໍບໍ່ຢາກຈະເຊື່ອສາຍຕາເລີຍທຸກຄົນ ວ່າຕຸດຈີນຢູ່ທີ່ປະເທດໄທ ເຈົ້າໜ້າທີ່ຕຳຫຼວດ ແລ້ວກໍປະຊາຊົນ ແລະ ວິນມໍເຕີໄຊທຸກຄົນ ພວກເຂົາຈະໂຊກດີຂະໜາດນີ້ ເພາະວ່າມີຜູ້ໃຫຍ່ໃຈດີທຸກຄົນ ຫຼືວ່າຄົນທີ່ເຂົາມີຕັງ ເປັນເຊື້ອສາຍຈີນ ປະມານນີ້ທຸກຄົນ ເຂົາໄດ້ແຈກອັງເປົາໃຫ້ກັບພີ່ໆຕຳຫຼວດ ແລ້ວກໍວິນມໍເຕີໄຊ ພ້ອມກັບຊາວບ້ານ ຈຳນວນຫຼາຍຮ້ອຍຊີວິດກັນເລີຍທຸກຄົນ. ດຽວມື້ນີ້ບ່າວພິມເອົາຄລິບມາໃຫ້ທຸກຄົນໄດ້ເບິ່ງ ແລະ ງານທຸກຄົນ ແຕ່ລະງານ ແຕ່ລະສະຖານທີ່ ແຕ່ລະຈັງຫວັດ ຈັດໄດ້ແບບໂຄດຍິ່ງໃຫຍ່ອະລັງການ ແລ້ວກໍສວຍງາມຫຼາຍທຸກຄົນ. ແລະ ຕໍ່ໄປນີ້ທຸກຄົນ ກໍຄືຄລິບທີ່ທຸກຄົນຈະໄດ້ເຫັນ ແລ້ວກໍຄົງຈະຕື່ນຕາຕື່ນໃຈກັນນະທຸກຄົນ. ອັນນີ້ກໍອາດຈະເປັນອີກຕື່ມສິ່ງໜຶ່ງທີ່ວ່າດຶງດູດເອົານັກທ່ອງທ່ຽວຈາກຫຼາຍໆປະເທດ ໂດຍສະເພາະກໍແມ່ນຈີນ ແລ້ວກໍຕ່າງຊາດນະທຸກຄົນ ເຂົ້າມາທ່ຽວງານເທດສະການຕຸດຈີນຢູ່ທີ່ປະເທດໄທນັ້ນເອງທຸກຄົນ. ເຮົາໄປຮັບຊົມຄລິບພ້ອມກັບບ່າວພິມກັນເລີຍທຸກຄົນ ໄປ. ທຸກຄົນ ມາເລີ່ມສະຖານທີ່ແລກທຸກຄົນ ກໍຄືທີ່ທີ່ວ່າທຸກຄົນຄຸ້ນໜ້າຄຸ້ນຕາ ກໍຄືຢູ່ທີ່ຖະໜົນເຍົາວະລາດນະທຸກຄົນ. ບ່າວພິມຢາກຈະໃຫ້ທຸກຄົນໄດ້ເບິ່ງຜູ້ຄົນທີ່ວ່າໜາແໜ້ນນະທຸກຄົນ ທີ່ວ່າພວກເຂົາໄດ້ໄປເດີນທ່ຽວ ເດີນກິນ ເດີນຊິມ ໃນຊ່ວງເທດສະການອາຫານ ເອີຍ ໃນຊ່ວງເທດສະການຕຸດຈີນກັບອາຫານໄທ ອາຫານຈີນແບບແຊບໆກັນເລີຍທຸກຄົນນະ. ບໍ່ວ່າຈະເປັນຝຣັ່ງ ແລ້ວກໍຊາວຈີນ ໂດຍສະເພາະແມ່ນຊາວຈີນເຍອະມາກທຸກຄົນ ທີ່ວ່າພວກເຂົາມາສະຫຼອງປີໃໝ່ຢູ່ທີ່ເມືອງໄທນີ້ທຸກຄົນ. ເຮົາມາດູການສະແດງກັນກ່ອນທຸກຄົນ ການສະແດງຢູ່ທີ່ ໜ້າຈະແມ່ນຢູ່ກຸງເທບບໍ່ ຈຸດນີ້ທຸກຄົນ ທີ່ບ່າວພິມຈື່ມາຄ່າວໆນະ ເພາະວ່າເປັນງານທີ່ແບບໂຄດຍິ່ງໃຫຍ່ ແລ້ວກໍອະລັງການກັນເລີຍທຸກຄົນ. ມີການໂຊມັງກອນ ແລ້ວກໍຈຸດພຸ ຜູ້ຄົນແບບໂຄດຫຼາຍນະທຸກຄົນ ມີທັງພີ່ນ້ອງຊາວໄທ ພີ່ນ້ອງຊາວຈີນ ແລ້ວກໍພີ່ນ້ອງໄທຈີນ ເຊື້ອສາຍຈີນນະທຸກຄົນ ເຍອະແຍະມາກມາຍກັນເລີຍ ທີ່ວ່າມາຮ່ວມງານ ແລ້ວກໍມາຊົມການສະແດງດັ່ງກ່າວນະທຸກຄົນ. ແລະ ທີ່ຕື່ນຕາຕື່ນໃຈທຸກຄົນ ກໍຄືຄລິບນີ້ເລີຍນະ ແຈກອັງເປົາໃຫ້ຊາວບ້ານກວ່າ 200 ຄົວເຮືອນ. ເຂົາວ່ານີ້ກໍອາດຈະເປັນເຈົ້າສັວບໍນະ ເຈົ້າສັວທີ່ວ່າເພິ່ນມີຖານະລ່ຳລວຍຢູ່ແລ້ວນະ ຢູ່ທີ່ເມືອງໄທທຸກຄົນ. ແຈກອັງເປົາພ້ອມກັບເຂົ້າຂອງເຄື່ອງໃຊ້ທຸກຄົນ ມີທັງຂອງຄົກຂອງກິນ ແລ້ວກະມີທັງອັງເປົາໃສ່ຊອງສີແດງໃຫ້ນະທຸກຄົນ. ຊາວບ້ານຢູ່ທີ່ບໍລິເວນດ້ານຂ້າງຂອງບໍລິສັດຂອງເຂົານະທຸກຄົນ ເຂົາບອກແບບນັ້ນ ກໍຄືກວ່າ 200 ຄົວເຮືອນນະ ແຈກໃຫ້ໝົດທຸກຄົນ. ນີ້ ໂອ້ໂຫ ທຸກຄົນເຫັນແລ້ວກໍມີຄວາມສຸກແຮງນະ ກັບຄວາມມີນ້ຳໃຈຂອງເຈົ້າສັວຢູ່ທີ່ເມືອງໄທທ່ານນີ້ທຸກຄົນ ທີ່ວ່າເຂົາໄດ້ມອບຄວາມສຸກ ແລ້ວກໍມອບອັງເປົາໃຫ້ກັບພີ່ນ້ອງຊາວໄທ ມີທັງເຄື່ອງໃຊ້ຂອງສອຍທຸກຄົນນະ. ແລະ ຕໍ່ມາທຸກຄົນ ກໍຄືຄລິບນີ້ເລີຍທີ່ເປັນໄຮໄລສຸດໆນະ ກໍຄືວິນມໍເຕີໄຊທຸກຄົນ ເຂົາໄດ້ເຂົ້າໄປຮັບເອົາອັງເປົາຈາກຮ້ານຂາຍທອງແຫ່ງໜຶ່ງນະທຸກຄົນ. ກໍມີອາມ່າບໍ ທີ່ວ່າຄົນໄທຊອບລຽກກັນໃຊ່ໄໝທຸກຄົນ? ນີ້ ເຂົາຢືນແຈກຊອງອັງເປົາພ້ອມກັບຢາດົມຍີ່ຫໍ້ດັງຂອງເມືອງໄທນະທຸກຄົນ ໃຫ້ກັບວິນມໍເຕີໄຊ ເຫັນບໍ່ທຸກຄົນ? ນັ້ນກໍຄືຫົງທອງນັ້ນເອງ. ຫຼາຍຮ້ອຍຄົນເລີຍທຸກຄົນ ທີ່ວ່າພວກເຂົາໄດ້ເຂົ້າມາຮັບເອົາອັງເປົາຢູ່ໃນຮ້ານຂາຍທອງ ໜ້າຈະແມ່ນເຈົ້າຂອງຮ້ານຂາຍທອງບໍທຸກຄົນ? ແຕ່ລະຄົນກໍ ໂອ້ໂຫ ລ່ຳລວຍແຮງນະ. ວິນມໍເຕີໄຊແຕ່ລະຄົນກໍຕໍ່ແຖວລຽນແຖວກັນເຂົ້າມາຮັບເອົາແບບເປັນລະບຽບກັນເລີຍທຸກຄົນ. ນີ້ກໍຄືພາບບັນຍາກາດໃນຊ່ວງເທດສະການຕຸດຈີນນະ ຢູ່ທີ່ປະເທດໄທທຸກຄົນ. ຖືວ່າເປັນການແຈກຂອງຂວັນປີໃໝ່ໃຫ້ກັບພີ່ນ້ອງຊາວໄທນະ ກໍຄືຄົນໄທເຊື້ອສາຍຈີນ ຄົນຈີນເຊື້ອສາຍໄທ ປະມານນີ້ ທີ່ວ່າເຂົາໄດ້ມາມອບຊອງອັງເປົາໃຫ້ກັບຫຼາຍໆກຸ່ມ. ແຕ່ລະຄົນກໍຖືວ່າໄດ້ຮັບຊອງອັງເປົາ ກໍຖືວ່າຍິ້ມອອກໄປເລີຍນະ ວິນມໍເຕີໄຊແຕ່ລະຄົນທຸກຄົນ. ນີ້ກໍອາດຈະປີໜຶ່ງກໍໄດ້ມອບໃຫ້ເທື່ອໜຶ່ງ. ມາຢູ່ທີ່ນະຄອນສະຫວັນທຸກຄົນ ນະຄອນສະຫວັນ ໂອ້ໂຫ ຈັດໄດ້ອະລັງການເລີຍນະ ຈັດໄດ້ອະລັງການສຸດໆທຸກຄົນ. ນີ້ ມີການໂຊສະແດງຫຼາຍຢ່າງ ກິດຈະກຳເຍອະແຍະ ການສະແດງເຍອະມາກທຸກຄົນ ແລ້ວກໍຜູ້ຄົນໜາແໜ້ນທີ່ສຸດນະ. ພາບບັນຍາກາດທັງກາງວັນກາງຄືນ ອາຫານການກິນ ຖືວ່າໄປທີ່ດຽວກໍຄົບຈົບກັນເລີຍທຸກຄົນ. ນີ້ຄືເທດສະການຕຸດຈີນປີ 69 ລ່າສຸດຢູ່ທີ່ປະເທດໄທ. ແຕ່ລະປີກໍຖືວ່າດຶງດູດເອົານັກທ່ອງທ່ຽວຢູ່ແລ້ວທຸກຄົນ ດຶງດູດເອົານັກທ່ອງທ່ຽວເຂົ້າມາທ່ອງທ່ຽວເຍອະມາກ ແລ້ວກໍມາສະຫຼອງກັນຢູ່ທີ່ປະເທດໄທ. ແລ້ວກໍດຽວແປັບໜຶ່ງທຸກຄົນກໍຈະໄດ້ເຫັນຄລິບ ໂອ້ໂຫ ເປັນຄລິບເດັດທຸກຄົນ ກໍຄືຕຳຫຼວດນະທຸກຄົນ ສາຍຕວດ ແລ້ວກໍຕຳຫຼວດຫຼາຍໆນາຍ ເຂົາໄດ້ມາຮັບຊອງອັງເປົາຈາກຄົນຄົນໜຶ່ງທຸກຄົນ. ມື້ນີ້ວ່າຈັດມາໃຫ້ເຍອະແຍະເລີຍທຸກຄົນ ເຮົາໄປດູພ້ອມໆກັນເລີຍ. ນີ້ ມາແລ້ວທຸກຄົນ ນີ້ເລີຍນະ ມີອາມ່າທ່ານໜຶ່ງເຂົາລຽກເອົາຕຳຫຼວດມາທຸກຄົນ ແລ້ວກໍເປັນການແຈກ ຊອງອັ່ງເປົາໃຫ້ ແຕ່ເຮົາກໍບໍ່ຮູ້ດອກຄົນລະເທົ່າໃດທຸກຄົນ. ບ່າວພິມໄດ້ໄປອ່ານຄອມເມັນມາ ເຂົາບອກວ່ານີ້ກໍເປັນປະເພນີ ແລ້ວກໍເປັນເລື່ອງປົກກະຕິນະ ຂອງແຕ່ລະປີຢູ່ແລ້ວ ທີ່ວ່າອາມ່າເຂົາຈະມາມອບຊອງອັ່ງເປົານະ ໃຫ້ກັບເຈົ້າໜ້າທີ່ຢູ່ທີ່ເມືອງໄທທຸກຄົນ. ນີ້ ຈຸດນີ້ຄືກັນທຸກຄົນ ນີ້ກະໜ້າຈະແມ່ນຮ້ານຂາຍອະໄລນະ ຢາຫອມປະສາດບໍ ທີ່ບ່າວພິມອ່ານຢູ່ຕາມດ້ານບົນນະທຸກຄົນ. ເຈົ້າໜ້າທີ່ສາຍຕວດທຸກຄົນ ຫຼືວ່າຕຳຫຼວດສາຍຕວດເຂົ້າມາຢືນລໍເຍອະມາກນະ ຕຳຫຼວດຂອງເມືອງໄທ ລໍຖ້າຮັບອັ່ງເປົາ. ຫຼາຍຄົນກໍວ່ານີ້ຄືເລື່ອງປົກກະຕິຂອງແຕ່ລະປີ ຕ້ອງໄດ້ທຳຢູ່ແລ້ວນະທຸກຄົນ. ຈະມີຄົນຜູ້ໃຫຍ່ໃຈດີເພິ່ນຮຽກມາຮັບອັ່ງເປົານະ ກັບຕຳຫຼວດເມືອງໄທທຸກຄົນ. ມາອີກຕື່ມຈຸດໜຶ່ງທຸກຄົນ ນີ້ກໍມີທັງຊາວຈີນ ຫຼັກໆກໍຈະເປັນຊາວຈີນນະທຸກຄົນ ທີ່ວ່າເຂົ້າມາທ່ຽວ ຕັ້ງໃຈມາສະເຫຼີມສະຫຼອງ ສະຫຼອງຕຸດຈີນຢູ່ແລ້ວ ກໍຄືຢູ່ທີ່ປະເທດໄທ. ຄືຄລິບມື້ວານນີ້ບ່າວພິມເອົາມາເບິ່ງ ກໍເລື່ອງຂອງນັກທ່ອງທ່ຽວເລີຍທຸກຄົນ ເຂົ້າມາເຍອະຈິງໆນະ ປະເທດໄທເນື້ອຫອມ ແລ້ວກໍປະເທດໄທທຳບຸນດ້ວຍອະໄລ ທຳໄມນັກທ່ອງທ່ຽວເຂົາໃຝ່ຝັນຢາກຈະມາທ່ຽວເມືອງໄທຫຼາຍຂະໜາດນີ້ທຸກຄົນ. ນີ້ ຈັດເໝືອນກັບໄດ້ວ່າຢູ່ກັບເມືອງຈີນເລີຍນະທຸກຄົນ ເໝືອນກັບຢູ່ປະເທດຈີນເລີຍ ເພາະວ່າການຕົບແຕ່ງ ການສະແດງ ບໍ່ວ່າຈະເປັນຊຸດທີ່ວ່າໃສ່ໄປຮ່ວມງານ ໄປເຂົ້າງານນະທຸກຄົນ ຕົບແຕ່ງໄດ້ສວຍງາມຫຼາຍ. ນີ້ຄົນເຍອະມາກທຸກຄົນ. ຢ່າລືມ FC ທ່ານໃດທີ່ວ່າຢູ່ຈັງຫວັດໃດ ທີ່ວ່າບ່າວພິມໄດ້ເອົາຄລິບມາເບິ່ງນີ້ ກະທັກທາຍບ່າວພິມກໍໄດ້ນະທຸກຄົນ ເພາະວ່າບ່າວພິມເອົາຄລິບມາຫຼາຍຈຸດ ຫຼາຍສະຖານທີ່ ຫຼາຍຈັງຫວັດມາລວມກັນໃຫ້ດູ. ມີຢູ່ທີ່ຊຽງໃໝ່ແດ່ນະທຸກຄົນ ຊຽງໃໝ່ ນະຄອນສະຫວັນ ແລ້ວກໍຢູ່ກຸງເທບ. ດຽວຄລິບສຸດທ້າຍກໍຈະເປັນອີກຕື່ມຄລິບໜຶ່ງທີ່ວ່າເປັນຊັອດເດັດທຸກຄົນ ຈະຢູ່ທີ່ສະຫຍາມພາລາກອນນະທຸກຄົນ. ເປັນຈຸດທີ່ວ່າຄົນເຍອະມາກ ການສະແດງເຊິ່ງຊີ້ທຸກຄົນ ຝຣັ່ງກໍຕາອຶ້ງເລີຍທຸກຄົນ ຕາເຫຼືອກຕາຄ້າງກັນເລີຍ ຝຣັ່ງເມື່ອກີ້ ເຂົາໄດ້ມາເຫັນການສະແດງຊ່ວງເທດສະການຕຸດຈີນຢູ່ທີ່ປະເທດໄທ ເຂົາບອກວ່າເໝືອນກັບຢູ່ທີ່ເມືອງຈີນນະ ວ່າຈັດໄດ້ແບບ ໂອ້ໂຫ ສົມຄຳລ່ຳລືຫຼາຍນະທຸກຄົນ. ນີ້ ເຮົາມາດູຢູ່ທີ່ສະຫຍາມພາລາກອນທຸກຄົນ ກັບມາກຸງເທບນະ ຖືວ່າກຸງເທບກໍຈັດແບບອະລັງການຢູ່ແລ້ວໃນແຕ່ລະປີ ປີນີ້ກໍບໍ່ໄດ້ນ້ອຍໜ້າທຸກຄົນ ການໂຊໄຟແສງສີ ພາບສາມສີ່ມິຕິ ບໍ່ວ່າຈະເປັນມັງກອນບໍ ມາແລ້ວກໍເປັນບ້ານຊົງຈີນ ນີ້ ການສະແດງແບບ ໂອ້ໂຫ ສວຍງາມຫຼາຍນະທຸກຄົນ. ພີ່ນ້ອງຊາວໄທເຊື້ອສາຍຈີນກໍເຂົ້າໄປດູເຍອະມາກ ແລ້ວກໍນັກທ່ອງທ່ຽວຕ່າງປະເທດເຂົາກໍເຂົ້າໄປຊົມນະທຸກຄົນ. ເປັນພາບບັນຍາກາດປີໜຶ່ງກໍໄດ້ຈັດຄັ້ງໜຶ່ງໃນຊ່ວງເທດສະການປີໃໝ່ແບບນີ້ ຂອງຄົນໄທເຊື້ອສາຍຈີນ. ບ່າວພິມກໍຂໍທັກທາຍສະບາຍດີເດີທຸກຄົນ. ຖ້າໄດ້ມາເບິ່ງຄລິບກໍບອກບ່າວພິມກັນໄດ້ ແຕ່ລະຄົນ. ມື້ນີ້ກໍອາດຈະແມ່ນເປັນມື້ສຸດທ້າຍ ວັນສຸດທ້າຍແລ້ວບໍ ເພາະວ່າເຂົາຈັດວ່າອາດຈະແມ່ນວັນທີ 17 ຫຼື 18 ທີ່ວ່າຈະຈົບງານ ແລ້ວງານ. ນີ້ ສະຫຍາມພາລາກອນທຸກຄົນ ເອີຍ ໄອຄອນສະຫຍາມ ໂອ້ຍ ຂໍໂທດຂໍອະໄພຫຼາຍໆທຸກຄົນ ໄອຄອນສະຫຍາມນະ. ໂອ້ໂຫ ອະລັງການທຸກທີ່ຈິງໆ ແລ້ວກໍທີ່ສຳຄັນທຸກຄົນ ດຶງເອົານັກທ່ອງທ່ຽວເຂົ້າມາທ່ຽວເຍອະມາກໃນຊ່ວງປີໃໝ່ ຫຼືວ່າຊ່ວງຕຸດຈີນແບບນີ້ທຸກຄົນ ພ້ອມກັບການແຈກອັ່ງເປົາໃຫ້ກັບເຈົ້າໜ້າທີ່ຫຼາຍໆຄົນນັ້ນແຫຼະທຸກຄົນ ເປັນໄວຣັລແຮງໃນຕອນນີ້ທຸກຄົນ. ຂອບຄຸນຫຼາຍໆທຸກຄົນ ມື້ນີ້ກໍເປັນຄລິບສະບາຍໆນິດໜຶ່ງນະ ອັບເດດຊ່ວງເທດສະການໃຫ້ທຸກຄົນໄດ້ເບິ່ງ. ດຽວມີຫຍັງຕໍ່ໄປ ດຽວພິມຈະທຳໃຫ້ດູໃນຄລິບໃນຊ່ອງຂອງພິມທຸກຄົນ. ຂອບຄຸນຫຼາຍໆເດີ ບາຍບາຍ.